ສະບາຍດີເນາະ ມື້ນີ້ຂ້າພະເຈົ້າກໍຈະມາທຳການໄຫວ້ອ້າຍຈອຍເນາະ ຫຼືວ່າໄຫວ້ອິນດີມເນາະ. ມື້ນີ້ກໍມາພົບກັບຂ້າພະເຈົ້າຄືເກົ່າເນາະ. ມື້ນີ້ອາດຈະເປັນໄລນອກສະຖານທີ່ເນາະ. ສະບາຍດີທຸກຄົນເນາະ ຜູ້ໃດເຂົ້າມາແລ້ວກໍຢ່າລືມກົດໄລກົດແຊເນາະ. ທັກທາຍເພື່ອນໆທາງເຟສບຸກໄດ້ເລີຍເນາະ. ຄືມື້ນີ້ອາດຈະມາໄຫວ້ ເປັນຫຍັງຈັ່ງມາເຮັດອິນດີມເນາະ ຫຼືວ່າເອົາໄຫວ້ອິນດີມເນາະ. ສະບາຍດີ ຢ່າລືມເຂົ້າມາແລ້ວກະພີ່ນ້ອງສະມາຊິກຄອບຄົວອິນດີມກະສາມາດກົດໄລກົດແຊໄດ້ເລີຍເນາະ. ມື້ນີ້ຂ້າພະເຈົ້າກໍມາໄລກັບນ້ອງໆທັງສອງຄົນເນາະ. ມື້ນີ້ກະ ຊອມສຽງໄດ້ບໍ່? ກະໂອເຄເນາະ ໜ້າຈະໄດ້ຍິນຊັດເຈນດີແລ້ວເນາະ. ພີ່ນ້ອງເຂົ້າມາແລ້ວກະຢ່າລືມເນາະ ກົດໄລກົດແຊເນາະ. ມື້ນີ້ກະຈະມາແບ່ງປັນເນາະ ກ່ຽວກັບວິທີການ ບໍ່ວ່າຈະເປັນຫຍັງຈັ່ງມາເຮັດອິນດີມເນາະ. ນ້ອງແນະນຳຕົວໄດ້ເລີຍນ້ອງ. ສະບາຍດີ ສະບາຍດີ. ຂ້າພະເຈົ້າຊື່ວ່າ ກັນຍາ ລຳໄຊພອນ ປັດຈຸບັນເປັນນັກສຶກສາຢູ່ເນາະ. ເຊິ່ງຂ້າພະເຈົ້າໄດ້ມາຮູ້ຈັກທຸລະກິດໂຕນີ້ ກະລືມບໍ່ໄດ້ຜູ້ເປີດໂອກາດໃຫ້ຮູ້ເນາະ ກະຄືອ້າຍປາ. ອ້າຍປາເປັນຄົນແນະນຳມາເນາະ ເຊິ່ງບອກໄດ້ເລີຍວ່າເພິ່ນກະເປັນຄົນທີ່ມີຄວາມມຸ່ງຫວັງ ແລະ ຢາກໃຫ້ຂ້າພະເຈົ້າມາເຂົ້າຮ່ວມກັບໂປຣເຈັກປົດໜີ້ອິນດີມກັບເພິ່ນ. ຂ້າພະເຈົ້າກະ ຕອນແລກໆ ຂ້າພະເຈົ້າກະບໍ່ໄດ້ຄິດວ່າຈະມາເຮັດກັບເພິ່ນ ແຕ່ສຸດທ້າຍຂ້າພະເຈົ້າໄດ້ຄິດແລ້ວຄິດອີກກັບການເຮັດທຸລະກິດ ການຕາມຫາຄວາມຝັນຂອງຕົວເອງ ກໍຄືຢາກມີອິດສະຫຼະພາບທາງດ້ານການເງິນ, ເວລາ ແລະ ສຸຂະພາບເນາະ. ສຸດທ້າຍເຮັດໃຫ້ຂ້າພະເຈົ້າໄດ້ໄປຄົ້ນຫາກັບຫຼາຍໆງານ ຫຼາຍໆວຽກ ທີ່ຂ້າພະເຈົ້າໄດ້ໄປຕາມຫາ ກໍຄືວ່າຈະບໍ່ເຫັນທຸລະກິດຕົວໃດທີ່ສາມາດເຮັດໃຫ້ຂ້າພະເຈົ້າຈະມີສາມສິ່ງນັ້ນໄດ້. ສຸດທ້າຍຂ້າພະເຈົ້າໄດ້ຕັດສິນໃຈມາຮ່ວມໂປຣເຈັກຈຸດນີ້ກັບອ້າຍປາວັນທາ. ບອກໄດ້ເລີຍວ່າທຸລະກິດນີ້ຈະສາມາດເຮັດໃຫ້ຂ້າພະເຈົ້າ ແລະ ທຸກໆທ່ານທີ່ຢາກຈະມາເຂົ້າຮ່ວມ ຈະສາມາດມີອິດສະຫຼະພາບທາງດ້ານການເງິນ, ເວລາ ແລະ ສຸຂະພາບໄດ້ເນາະ. ກະຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ສິງໂຕ ສຸວັນນະໄຈເນາະ. ຕອນນີ້ເຮັດວຽກປະຈຳທົ່ວໄປ ແລ້ວກໍກຳລັງສຶກສາ ກຳລັງເຮັດວຽກກ່ຽວກັບໂປຣເຈັກປົດໜີ້ ຫຼືວ່າທຸລະກິດອິນດີມນີ້ເອງເນາະ. ໄດ້ຮູ້ຈັກທຸລະກິດນີ້ກະອ້າຍກັນຍາເນາະ ແນະນຳມາ. ກະເຫດຜົນເນາະ ເປັນຫຍັງເນາະ ນ້ອງສິງຈັ່ງເຂົ້າມາເຮັດອິນດີມເນາະ? ເພາະວ່າເລືອກໃນປະທານບໍລິສັດເນາະ ເພາະວ່າອິນດີມມີປະທານບໍລິສັດທີ່ແຕກຕ່າງຈາກທຸລະກິດເຄືອຂ່າຍອື່ນໆ. ເຊິ່ງວ່າປະທານບໍລິສັດກໍແມ່ນຄຸນກ້ອງເນາະ ລາຍການອາຍຸນ້ອຍ 100 ລ້ານ ແລະກະມີຄວາມປະທັບໃຈໃນປະທານບໍລິສັດ. ໂອເຄເນາະ ກະມື້ນີ້ເນາະ ອາດຈະເປັນໄລຄັ້ງແລກເນາະ ສຳລັບນ້ອງສິງ ແລ້ວກະນ້ອງກັນຍາກໍໜ້າຈະເປັນໄລຄັ້ງແລກເນາະ. ໂດຍ ຕ້ອງບອກວ່າມື້ນີ້ເນາະ ສຳລັບພີ່ນ້ອງທີ່ໄດ້ຕິດຕາມ ບໍ່ວ່າຈະເປັນເລື່ອງລາວຂອງຄຳວ່າໂປຣເຈັກປົດໜີ້ອິນດີມເນາະ ທຸກວັນນີ້ເນາະ ສິ່ງທີ່ເຮົາເຮັດຜ່ານອອນລາຍເນາະ ໂປຣເຈັກປົດໜີ້ອິນດີມເນີ້ຍ ຊຶ່ງເຮົາເຮັດຢູ່ໃສກໍໄດ້ເນາະ ຢ່າງພີ່ນ້ອງທີ່ຢູ່ຕ່າງແຂວງເນາະ ສິ່ງທີ່ເຮົາເຮັດທຸກວັນນີ້ເນາະ ຫຼາຍໆຄົນກໍອາດຈະເປັນຄົນທີ່ກຳລັງຄົ້ນຫາກ່ຽວກັບວິທີການຫາເງິນເນາະ ສິ່ງທີ່ຫຼາຍໆຄົນຂາດບໍ່ໄດ້ ກໍບໍ່ວ່າຈະເປັນເລື່ອງລາວຂອງຄຳວ່າອອນລາຍເນາະ ສິ່ງທີ່ເຮົາອາດຈະເປັນຜູ້ໜຶ່ງອາດຈະຫຼິ້ນກ່ຽວກັບອອນລາຍ ແຕ່ເຮົາອາດຈະບໍ່ຮູ້ວ່າຂັ້ນຕອນໃນການທີ່ເຮົາຈະສ້າງລາຍໄດ້ຈາກອອນລາຍເນີ້ຍ ສິ່ງໃດແດ່ທີ່ມັນຈະເຮັດໃຫ້ເຮົາຫາເງິນຈາກອອນລາຍ ຫຼືວ່າຫາເງິນໃນອາກາດເນາະ ຊຶ່ງຫຼາຍໆຄົນອາດຈະເປັນຄົນໜຶ່ງທີ່ກຳລັງມອງຫາ ຫຼືກຳລັງແນມຫາສິ່ງທີ່ຈະມາເຮັດໃຫ້ຊີວິດຂອງເຮົາດີຂຶ້ນກວ່າເກົ່າເນາະ ສິ່ງທີ່ເຮົາໃຊ້ຊີວິດຢູ່ປັດຈຸບັນນີ້ເນາະ ມັນຂາດບໍ່ໄດ້ເລີຍ ຄືວ່າເລື່ອງລາວຂອງຄຳວ່າອອນລາຍ ແຕ່ເຮົາມາຄົ້ນຫາເບິ່ງວິທີການຫາເງິນເນາະ ຢ່າງມື້ນີ້ເນາະ ຂ້າພະເຈົ້າກໍໄດ້ມາທຳການມາສອນງານກ່ຽວກັບນ້ອງກັນຍາ ແລ້ວກໍນ້ອງສິງໂຕເນາະ ເພາະວ່າສຳລັບພີ່ນ້ອງທີ່ຢູ່ໃນນະຄອນຫຼວງວຽງຈັນເນາະ ສົນໃຈຢາກຈະເຂົ້າຮ່ວມໂປຣເຈັກປົດໜີ້ອິນດີມ ຫຼືຢາກຈະຕິດຕໍ່ສອບຖາມເນາະ ຫຼາຍໆຄົນອາດຈະກຳລັງສົງໄສຢູ່ນະຕອນນີ້ເນາະ. ຕ້ອງບອກວ່າອິນດຣີມນີ້ຢູ່ທີ່ປະເທດລາວນີ້ ຕ້ອງບອກວ່າກະແສກຳລັງມາແຮງເນາະ. ເຖິງແມ້ມື້ນີ້ບໍລິສັດເຮົາອາດຈະຍັງບໍ່ທັນໄດ້ມາເປີດຢູ່ທີ່ປະເທດລາວ ແຕ່ວ່າຂັ້ນຕອນໃນການເຮົາເຮັດ ບໍ່ວ່າຈະເປັນສູນຈັດສົ່ງສິນຄ້າເນາະ ເຮົາມີລະບົບ ຂັ້ນຕອນໃນການທີ່ເຮົາເຮັດທຸກວັນນີ້ຜ່ານອອນລາຍເນາະ ບໍ່ວ່າຈະເປັນການຮຽນຮູ້ ເທຣນນິງ ຫຼືເປີດໂອກາດທາງທຸລະກິດຜ່ານອອນລາຍນີ້ ຫຼາຍໆຄົນອາດຈະຄົ້ນຫາ ຫຼືຫຼາຍໆຄົນອາດຈະໄດ້ຕິດຕາມຢ່າງຂ້າພະເຈົ້າມາ. ຕ້ອງບອກວ່າຂັ້ນຕອນໃນການທີ່ຂ້າພະເຈົ້າເຮັດຕັ້ງແຕ່ເດືອນທັນວາທີ່ຜ່ານມາ ທຸກວັນນີ້ເນາະ ມັນອາດຈະເຮັດໃຫ້ເຮົາຂະຫຍາຍທຸລະກິດໄປເນາະ. ຢ່າງຂ້າພະເຈົ້າເຮັດທຸກວັນນີ້ກໍຄືວ່າຂະຫຍາຍໄປທີ່ປະເທດຫວຽດນາມເປັນທີ່ຮຽບຮ້ອຍແລ້ວເນາະ. ຊຶ່ງຫຼາຍໆຄົນອາດຈະໄດ້ເຫັນກ່ຽວກັບໂປຣເຈັກປົດໜີ້ເນາະ. ຕ້ອງບອກວ່າອິນດຣີມນີ້ ເຮົາຮູ້ກ່ອນ ເຮັດກ່ອນ ມັນມີໂອກາດທີ່ຈະເຮັດໃຫ້ເຮົາສຳເລັດ. ເພາະວ່າຄຳວ່າເຄືອຂ່າຍເນາະ ສິ່ງທີ່ເຮົາເຮັດ ຖ້າເຮົາຢາກສຳເລັດໃນຄຳວ່າເຄືອຂ່າຍນີ້ ເຮົາຕ້ອງເປັນຕົ້ນສາຍເນາະ. ແຕ່ຖ້າເຮົາບອກວ່າ ເຮີ້ຍ ຂັ້ນຕອນມື້ນີ້ ເຮົາອາດຈະຮູ້ ແຕ່ວ່າເຮົາອາດຈະເປັນຄົນໜຶ່ງທີ່ກຳລັງສຶກສາ ແຕ່ຖ້າເຮົາບໍ່ຕັດສິນໃຈ ມັນອາດຈະເຮັດໃຫ້ເຮົາເສຍໂອກາດ. ເພາະວ່າທຸລະກິດນີ້ ມັນຈະ ຂັ້ນຕອນໃນການທີ່ແຜນທຸລະກິດຂອງເຮົາເນາະ ແຜນໄບນາຣີເນາະ ເຮົາອາດຈະຄິດ ມື້ນີ້ເຮົາອາດຈະສຶກສາ ແຕ່ເຮົາອາດຈະລໍໃຫ້ສັກ 1 ເດືອນ ຫຼື 3 ເດືອນ ຫຼື 5 ເດືອນ ແລ້ວຖ້າເຮົາເຮັດກ່ອນນະ ຄົນເກັ່ງໆອາດຈະມາຢູ່ໃນໃຕ້ອົງກອນຂອງເຮົາ. ຢ່າລືມວ່າຖ້າເຮົາມາທີຫຼັງນະ ເຮົາຢູ່ໃຕ້ລ່າງຂອງເຂົານະ ເຮົາເລືອກເອົາວ່າເຮົາຈະເປັນຄົນກ່ອນ ຫຼືຈະເປັນຄົນທີ່ຢູ່ຂ້າງລຸ່ມເຂົາເນາະ. ຢ່າງນ້ອງກັນຍາເນາະ ຕ້ອງບອກວ່າສຶກສາກ່ຽວກັບໂປຣເຈັກປົດໜີ້ອິນດຣີມນີ້ກະຕ້ອງບອກວ່າ ຈັກເດືອນເນາະ ທີ່ນ້ອງໄດ້ສຶກສາກ່ຽວກັບອິນດຣີມ? 6 ເຖິງ 7 ເດືອນ. ບອກວ່າຂັ້ນຕອນໃນການທີ່ເຮົາເຮັດນີ້ເນາະ ຂັ້ນຕອນຖ້ານ້ອງກັນຍາເຂົ້າມາຕັດສິນໃຈຕັ້ງແຕ່ມື້ເລີ່ມຕົ້ນ ຫຼືວ່າຂັ້ນທີ່ໄດ້ຮູ້ ຕ້ອງບອກວ່າໜ້າຈະເປັນມະນຸດເງິນ ຫຼາຍໝື່ນ ໜ້າຈະມາປະມານ ອ້າຍເຮັດມາດົນປານໃດນະ? ຕອນນີ້ອ້າຍເຮັດກະປະມານຢູ່ທີ່ ຄົບເດືອນທັນວານີ້ກະຄືວ່າ 1 ປີເຕັມ 1 ປີ ກະປະມານສັກ 9 ເດືອນກວ່າໆ 9 ເດືອນ 10 ເດືອນ ປະມານ 9 ເດືອນ ປະມານ 9 ເດືອນ. ຕ້ອງບອກວ່າອິນດຣີມເນາະ ຕອນນີ້ນີ້ກະຄືວ່າ ຢ່າງນ້ອງກັນຍາກະເປັນຄົນໜຶ່ງທີ່ເຄີຍຜ່ານເລື່ອງລາວຂອງຄຳວ່າເຄືອຂ່າຍ. ໂດຍ. ແຕ່ວ່າສິ່ງທີ່ນ້ອງກັນຍາຄົ້ນພົບຢູ່ໃນອິນດຣີມ ອາດຈະມີຄວາມແຕກຕ່າງ ຫຼືວ່າຈັ່ງໃດເນາະ ໃຫ້ນ້ອງກັນຍາແຊ. ຄວາມແຕກຕ່າງກໍຄື ທຸລະກິດໂຕນີ້ມັນສາມາດເຮັດຢູ່ໃສກໍໄດ້ເນາະ. ໂດຍ. ສາມາດເຮັດໄດ້ທົ່ວປະເທດ ແລະກະຕ່າງປະເທດກະເຮັດໄດ້ຫັ້ນນະ. ກະຄືວ່າເຮົາບໍ່ຈຳເປັນຕ້ອງອອກເດີນທາງໄປໃສ ບໍ່ຈຳເປັນຕ້ອງເຂົ້າລະບົບ. ໂດຍ. ຄືເຮົາມີເວລາວ່າງ ອາດຈະຢູ່ບ້ານຢູ່ເຮືອນຢູ່ໃສກະສາມາດເຮັດໄດ້. ແລະລະບົບ ເພິ່ນມີລະບົບຈັດສົ່ງສິນຄ້າໃຫ້ ແລ້ວກະສາມາດເຮັດຢູ່ໃສກະໄດ້ ບໍ່ວ່າແຕ່ ຂໍແຕ່ມີສັນຍານເນາະ ຂໍແຕ່ມີສັນຍານອິນເຕີເນັດກະສາມາດເຮັດໄດ້. ທຸລະກິດນີ້ບອກໄດ້ເລີຍວ່າເປັນອາຊີບເສີມເຕັມ 100% ເນາະ ແມ່ນບໍ່? ໂດຍ. ບອກໄດ້ເລີຍວ່າເປັນອາຊີບເສີມ ຫາລາຍໄດ້ອີກກະເປົາໜຶ່ງເຂົ້າກະເປົາຂວາ. ບາງຄົນອາດຈະເຮັດງານປະຈຳຢູ່ ແຕ່ວ່າລາຍໄດ້ອາດຈະບໍ່ພໍ ແຕ່ວ່າມອງຫາຊ່ອງທາງໃນການຫາລາຍໄດ້ເພີ່ມເນາະ. ແຕ່ວ່າທຸລະກິດນີ້ລອງມາເປີດໃຈສຶກສາເບິ່ງວ່າ ອາດຈະຕອບໂຈດກັບຊີວິດຂອງທ່ານ ເພາະທຸລະກິດນີ້ຢູ່ໃສກໍເຮັດໄດ້ ຂໍພຽງແຕ່ມີສັນຍານອິນເຕີເນັດ ແລະ ມີຖະໜົນຫົນທາງຈັດສົ່ງສິນຄ້າໄປຮອດກະສາມາດເຮັດໄດ້. ອັນນີ້ຄືຄວາມສະດວກຂອງທຸລະກິດ ແລະກະຄວາມເປັນໄປໄດ້ເນາະ. ໂດຍ. ແລ້ວກະສິ່ງທີ່ສຳຄັນເນາະ ຫຼາຍໆຄົນອາດຈະ ບັນຫາເນາະ ບາງຄົນອາດຈະບອກ ເຮີ້ຍ ຂັ້ນຕອນໃນການທີ່ເຮົາເຂົ້າມາເລີ່ມຕົ້ນ ຖ້າເຮົາບໍ່ເກັ່ງນີ້ ມັນຈະສາມາດເຮັດໃຫ້ເຮົາມີລາຍໄດ້ຫຼືບໍ່ເນາະ. ອັນນີ້ຄືບັນຫາຂອງຫຼາຍໆຄົນທີ່ຢາກປະສົບຄວາມສຳເລັດ ຫຼືຢາກມີລາຍໄດ້ໃນຂັ້ນຕອນການທີ່ເຮົາເຂົ້າມາເຮັດທຸລະກິດເຄືອຂ່າຍເນາະ. ອິນດຣີມ ນະຕອນນີ້ເນາະ ເຖິງແມ້ເຮົາອາດຈະເປັນຄົນໜຶ່ງທີ່ອາດຈະບໍ່ເກັ່ງເນາະ ແຕ່ພຽງແຕ່ເຮົາເຂົ້າໃຈ ເຮົາເອົາໃຈເຂົ້າມາເຮັດ. ຕ້ອງບອກວ່າ ຢ່າງຂ້າພະເຈົ້າກໍເປັນຄົນໜຶ່ງທີ່ບໍ່ຮູ້ເລື່ອງກ່ຽວກັບອອນລາຍ ແຕ່ວ່າສິ່ງທີ່ເຮົາເກັ່ງຫຼືບໍ່ເກັ່ງນີ້ ມັນຂຶ້ນຢູ່ກັບວ່າເຮົາຈະມາຮຽນຮູ້ ມາພັດທະນາມາກໜ້ອຍເທົ່າໃດ. ແຕ່ວ່າສິ່ງທີ່ຂ້າພະເຈົ້າມີເລີຍ ຂັ້ນຕອນໃນການທີ່ເຮົາມີໃຈຢາກປ່ຽນແປງຕົວເອງເນາະ ສິ່ງທີ່ຫຼາຍໆຄົນຄົ້ນຫາເລື່ອງລາວຂອງຄຳວ່າຢາກມີເງິນ ບໍ່ວ່າຈະເປັນອິດສະຫຼະພາບການເງິນ, ເວລາ ແລະ ສຸຂະພາບ. ສິ່ງທີ່ເຮົາເຮັດທຸກວັນນີ້ ຫຼາຍໆຄົນອາດຈະ ບໍ່ວ່າຈະເປັນເຮັດວຽກປະຈຳ ຫຼືເປັນເຈົ້າຂອງກິດຈະການເນາະ, ສິ່ງທີ່ເຮົາເຮັດ ຄືເຮົາບໍ່ສາມາດທີ່ຫຼີກລ່ຽງໄດ້ເລີຍ ຄືວ່າເຮົາຕ້ອງເຮັດຕະຫຼອດ ເພາະງານທີ່ເຮົາເຮັດຄືມັນເປັນງານ active income ເນາະ. ແຕ່ສິ່ງທີ່ເຮົາເຮັດທຸກວັນນີ້ ຄືໂປຣເຈັກປົດໜີ້ອິນດຣີມນີ້ ຄືມັນເປັນງານ passive income ແຕ່ວ່າຂັ້ນຕອນໃນການທີ່ເຮົາສ້າງນີ້ ໃຊ້ເວລາ 1 ເຖິງ 3 ປີເນາະ. ຢ່າງຂ້າພະເຈົ້າເຂົ້າມາເຮັດຕອນນີ້ຢູ່ທີ່ ຄົບເດືອນທັນວານີ້ກໍຄົບ 1 ປີ ແຕ່ວ່າຂັ້ນຕອນໃນການທີ່ປ່ຽນແປງຕົວເອງເນາະ ທຸກວັນນີ້ຂ້າພະເຈົ້າກໍຕ້ອງບອກວ່າເປັນເບີໜຶ່ງຂອງ ສປປ ລາວ ເນາະ ສຳລັບທີ່ເຮົາເຂົ້າມາເຮັດ. ແຕ່ວ່າຫຼາຍໆຄົນອາດຈະເປັນຄົນໜຶ່ງທີ່ສຶກສາມານານແລ້ວ ແຕ່ວ່າຖ້າທ່ານຍັງບໍ່ຕັດສິນໃຈ ຕ້ອງບອກວ່າທ່ານຈະເສຍໂອກາດແນ່ນອນເນາະ. ຢ່າງທີ່ນ້ອງກັນຍາໄດ້ສຶກສາມາຫຼາຍເດືອນ ແຕ່ວ່ານ້ອງກັນຍາກໍບໍ່ໄດ້ຕັດສິນໃຈ. ນ້ອງກັນຍາກໍເປັນຄົນໜຶ່ງທີ່ຢູ່ໃນເຄືອຂ່າຍ ແລ້ວມາເຂົ້າໃຈໃນຂັ້ນຕອນການທີ່ເຮັດອິນດຣີມເນາະ ເພາະວ່າຢ່າງທີ່ເຂົ້າມາຕອນນີ້ຢູ່ທີ່ປະມານ 1 ເດືອນເສດໆເນາະ. ຢາກໃຫ້ນ້ອງກັນຍາມາແຊກ່ຽວກັບຜົນລັບຂັ້ນຕອນການເລີ່ມຕົ້ນ. ຕອນນີ້ນ້ອງກັນຍາເລີ່ມເຂົ້າມາໄດ້ 1 ເດືອນນີ້ ມີຜົນລັບຫຍັງແດ່ເນາະ? ກະຂ້າພະເຈົ້າເຂົ້າມາ 1 ເດືອນ ກະຜົນລັບກະຄືວ່າ ຂ້າພະເຈົ້າຍັງບໍ່ທັນໄດ້ເຮັດຫຍັງຫຼາຍ ໂດຍ ແຕ່ຂ້າພະເຈົ້າກະສາມາດມີລາຍໄດ້ໄດ້. ເຖິງແມ່ນຕອນນີ້ມັນອາດຈະຍັງບໍ່ຫຼາຍ ແຕ່ກະຂ້າພະເຈົ້າເຊື່ອວ່າໃນອະນາຄົດມັນຈະຫຼາຍຂຶ້ນ ຫຼາຍຂຶ້ນ ຕາມສະເຕັບ ສະເຕັບຢ່າງແນ່ນອນເນາະ. ເພາະວ່າທຸລະກິດໂຕນີ້ເຮົາບໍ່ໄດ້ເຮັດເປັນພຽງຄົນດຽວເນາະ ອາດຈະມີຫຼາຍໆຄົນລະເຮັດເປັນທີມ. ອັນນີ້ຄືຂໍ້ດີຂອງທຸລະກິດໂຕນີ້ເນາະ. ຫຼາຍໆຄົນຟັງເບິ່ງອາດຈະບໍ່ເຂົ້າໃຈ ແຕ່ກະລອງ ອາດຈະທັກທາຍມາຫາອ້າຍປາ ຫຼືວ່າຂ້າພະເຈົ້າກໍໄດ້ວ່າ ເອີຍ ທຸລະກິດໂຕນີ້ມັນເປັນຫຍັງ ເຮັດແນວໃດ ວິທີການເຮັດແນວໃດ ແລ້ວຈະໄຂຂໍ້ຂ້ອງໃຈ ຫຼືວ່າຕອບຄຳຖາມໃຫ້ເນາະ ກັບສິ່ງທີ່ທ່ານສົງໄສຢູ່ໃນຕອນນີ້ເນາະ. ກະເນາະ ຝາກເຖິງສຳລັບພີ່ນ້ອງທີ່ກຳລັງສຶກສາເນາະ ກ່ຽວກັບໂປຣເຈັກໂປນີອິນດຣີມເນາະ. ຖ້າທ່ານຮູ້ມື້ນີ້ ແຕ່ຖ້າທ່ານມົວແຕ່ສຶກສາ ຫຼືວ່າອາດຈະຍັງງົງໆຢູ່ ຫຼືວ່າທ່ານອາດຈະເປັນຄົນໜຶ່ງທີ່ກຳລັງເຝົ້າຕິດຕາມ ແຕ່ຕ້ອງບອກວ່າຖ້າທ່ານເລີ່ມຕົ້ນມື້ນີ້ ມັນຈະອາດຈະເຮັດໃຫ້ທ່ານໄປເຖິງເປົ້າໝາຍໄວທີ່ສຸດ ເພາະວ່າອິນດຣີມຕອນນີ້ຢູ່ທີ່ປະເທດລາວ ແລ້ວຕອນນີ້ຂະຫຍາຍໄປທີ່ປະເທດຫວຽດນາມຮຽບຮ້ອຍແລ້ວເນາະ. ຕ້ອງບອກວ່າທຸລະກິດຂອງເຮົາເຮັດຢູ່ໃສກໍໄດ້ ບໍ່ຈຳເປັນຕ້ອງເດີນທາງເນາະ. ຂັ້ນຕອນໃນການທີ່ເຮົາເຮັດເຄືອຂ່າຍນີ້ ຫຼາຍໆຄົນຂາດບໍ່ໄດ້ເລີຍ ຄືວ່າຖ້າເຮົາເຂົ້າເຊັນເຕີເນາະ ສິ່ງທີ່ຂັ້ນຕອນການເດີນທາງນີ້ ຖ້າເຮົາຢາກສຳເລັດ ແຕ່ວ່າໜຶ່ງ ເຮົາເດີນທາງ ເຮົາກໍຕ້ອງໃຊ້ຄ່າໃຊ້ຈ່າຍ ຫຼືອາດຈະຄ່າກິນຄ່າຢູ່ ຫຼືວ່າຄ່າເດີນທາງ. ກໍບອກວ່າກ່ອນທີ່ເຮົາຈະສຳເລັດນະ ເຮົາຕ້ອງເສຍຄ່າໃຊ້ຈ່າຍຫຼາຍສິ່ງຫຼາຍຢ່າງ ແຕ່ເຮົາວ່າເຮົາເຮັດນີ້ຄືອອນລາຍສາມາດສ້າງລາຍໄດ້. ສຳລັບພີ່ນ້ອງທີ່ຢູ່ໃນນະຄອນຫຼວງ ເຮົາສາມາດນັດພູດຄຸຍກັນໄດ້ເລີຍເນາະ. ສຳລັບຜູ້ທີ່ສົນໃຈ ຫຼືວ່າຜູ້ທີ່ສົງໄສ ຢາກຮູ້ວ່າທີ່ມາທີ່ໄປຂອງອິນດຣີມຢູ່ທີ່ປະເທດລາວນະ ມັນເຮັດໄດ້ຈິງຫຼືບໍ່ ມັນມີລາຍໄດ້ແລ້ວ ເຮົາຈະໄດ້ເງິນແບບໃດເນາະ ກໍສາມາດຕິດຕໍ່ສອບຖາມ ບໍ່ວ່າຈະເປັນນ້ອງສິງ ຫຼືນ້ອງກັນຍາໄດ້ເລີຍເນາະ. ມື້ນີ້ຂ້າພະເຈົ້າກໍອາດຈະມາແບ່ງປັນ ຫຼືວ່າອາດຈະມາແຊປະມານນີ້ເນາະ ສຳລັບນ້ອງທັງສອງເນາະ. ກໍຂອບໃຈເນາະ ທຸກຄົນທີ່ເຂົ້າມາເບິ່ງໄລຟ໌ສຳລັບມື້ນີ້ເນາະ. ພົບກັນໃໝ່ໂອກາດໜ້າເນາະ. ສະບາຍດີ.